ມາເບິ່ງຕູ້ວຽງສຳພາດນ້ອງແຕ້ກັນ. ລາວຄືຮູ້ວ່າເຈົ້າມາ ເຈົ້າໄປເອີ້ນລາວບໍ່? ລາວນອນຢູ່ຫັ້ນຄູ່ມື້ບໍ່? ແມ່ນ. ທາງເອື້ອຍນາງລາວບໍ່ໄດ້ວ່າແນວໃດບໍ່ ນອນຢູ່? ກໍບໍ່ແຫຼະ ລາວຍັງບໍ່ໄດ້ມາ. ອໍ ເພາະວ່າທາງເຈົ້າຂອງຜູ້ເພິ່ນຊື້ຫັ້ນກໍທັນໄດ້ມາເນາະ. ແມ່ນ. ມື້ນັ້ນຂ້ອຍກໍເຫັນລາວມາຢູ່ ອ້າຍເຈົ້າ ມື້ເຈາະນ້ຳ ຂ້ອຍບໍ່ເຄີຍດຶງລາວ ແລ້ວຂ້ອຍເລີຍບໍ່ໄດ້ທັກທາຍ ເລີຍບໍ່ໄດ້ຖາມ. ອີຫຍັງ ກົບອັນນີ້ບໍ່ ອ້າຍເພິ່ນເອົາມານະ? ແມ່ນ. ບໍ່ນ້ອງແຕ້? ແມ່ນ. ນີ້ນະ ອຶ່ງນີ້ລາວວ່າຈະໄວ້ໃຫ້ຂ້ອຍ. ປໍ ອຶ່ງນ້ອຍແທ້ນີ້ ບໍ່ໄດ້ໂຕລະໂລ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເອົາ ພີ່ນ້ອງເອີຍ ເປີດພາບຂຶ້ນກັນມາຕໍ່ກັນເລີຍພີ່ນ້ອງເອີຍ. ບ້ານນ້ອງແຕ້ມາໃສ່ລອກກ່ອນ. ເອົາ ພີ່ນ້ອງເອີຍ ກໍຄືວ່າເລື່ອງຫຼັງຄາ ທາງເຮົາກະແກ້ໄຂຮຽບຮ້ອຍແລ້ວພີ່ນ້ອງເອີຍ. ທາງເຮົາເອົາຊ່າງມາເຮັດຮົ້ວ ເຮົາກໍວ່າຮົ້ວ ເຮົາກໍບໍ່ໄດ້ຖຽງຂໍ້ນະ ພຽງແຕ່ວ່າບໍ່ຢາກໃຫ້ດຣາມ້າກັນຊື່ໆ ແບບວ່າຮົ້ວກໍແກ້ໄຂພີ່ນ້ອງເນາະ. ເພາະວ່າລະເຮັດແນວໃດຊະ ມັນໄດ້ຮົ່ວແລ້ວເດ້ພີ່ນ້ອງ. ມຸງເຫຼັກກະປູສ່ວນຫຼາຍມັນຈະຮົ່ວ ບໍ່ຄືເຮົາເອົານັອດເດ້ ນັອດລະມັນດູດຂຶ້ນ ເຫຼັກກະປູລະມັນຍັນລົງພີ່ນ້ອງ. ໂຕ ຊ່າງວຽງຮຽບຮ້ອຍແລ້ວພຸ້ນ. ປະກັນຊ້ຳກໍຊ້ຳຢູ່ຕາລ່າງບໍ່? ເປັນໄດຊ່າງວຽງ ຮຽບຮ້ອຍລະ ບີບຊີລາໂຄນໃສ່ລະ ຕະປູ ໃຫ້ຝົນຕົກລົງມາແດ່ແມ່ເນາະ ບາດນີ້. ໂອ້ຍ ຂ້ອຍຊິຖ້າເບິ່ງກັບຝົນຕົກມື້ນີ້ນະ. ມື້ໃດຊິໄດ້ລົງມືເຮັດບາດນີ້ ເຮືອນນີ້? ມື້ອື່ນຊິໃຫ້ບ່າວໂອລີນຳຊ່າງມາ ນຳຊ່າງທາງນັ້ນມາ ແລ້ວຊິມາ ຂ້ອຍຊິເອົາສຽມມາ. ວຽກໃຫ້ເຮົາເຮັດໃຫ້ມັນແລ້ວໄດ໋ ເຮືອນນະ. ເທພື້ນຕັ້ງເສົາລະບາກເສົາເລີຍມື້ນີ້ ມື້ອື່ນ. ມື້ອື່ນ ມື້ນີ້ແກ້ເຮືອນໂຕນີ້ກ່ອນ ແນວໃດກໍໄດ້. ໂອ້ຍ ເສຍດາຍຝົນບໍ່ຕົກເດ້ ເນາະ ມັນໄຫຼ ຂ້ອຍຊິຖ້າເບິ່ງ ມັນກໍໄຫຼໄປນະ ມັນກໍບໍ່ໄດ້ອັນນັ້ນ. ເຈົ້າເອົາກະແຈໄມ້ມາແລ້ວບໍ່? ຂ້ອຍຮູ້ແລ້ວສາເຫດນະ. ເປັນຫຍັງ? ເພັງເອົາຫຍັງ? ນ້ອງເພັງຢາກເຂົ້າ ແລ້ວເອົາໄມ້ແດກຫຼິ້ນ ປ້າແມ່ໃຫຍ່ບໍ່ໃຫ້ກະແຈ. ນາງແຕລະເຂົ້າໄປຖ່າຍສອງເທື່ອ ເພິ່ນລະເຫັນນາງແຕເຂົ້າບາດນີ້ ເພິ່ນລະຢາກເຂົ້າ ເພິ່ນລະຢາກເຂົ້າບາດ ນີ້ ເອົາໄມ້ມາຍັດເຂົ້າ. ເອົາ ແມ່ບໍ່ໃຫ້ກະແຈ ກໍບໍ່ໄດ້ເບິ່ງນຳມັນແລ້ວ. ແຕ່ພໍຈັ່ງເອົາຍັດກະແຈເຂົ້າບໍ່ໄດ້ ມັນເພັງເຮັດເນາະ. ໄດ້ສອງຄືນນະຂ້ອຍ ເບື່ອບັກທິງເດ້ ມາກັນຊິຮ້າຍຫົວມັນ ຂ້ອຍຈົນໄດ້ຕັດກະແຈ ຫົວມັນບາດນີ້ ມັນຍັດເຂົ້າບໍ່ໄດ້. ຫາວິທີເຮັດຕຽງເດີ ມັນຮ້າຍ. ຮະ? ເຮົາຊິໄດ້ມາ ມາເບິ່ງຕູ້ວຽງສຳພາດນ້ອງແຕ້ກັນ. ລາວຄືຮູ້ວ່າເຈົ້າມາ ເຈົ້າໄປເອີ້ນລາວບໍ່? ລາວນອນຢູ່ຫັ້ນຄູ່ມື້ບໍ່? ແມ່ນ. ທາງເອື້ອຍນາງລາວບໍ່ໄດ້ວ່າແນວໃດບໍ່ ນອນຢູ່? ກໍບໍ່ແຫຼະ ລາວຍັງບໍ່ໄດ້ມາ. ອໍ ເພາະວ່າທາງເຈົ້າຂອງຜູ້ເພິ່ນຊື້ກໍທັນໄດ້ມາເນາະ. ແມ່ນ. ມື້ນັ້ນຂ້ອຍກໍເຫັນລາວມາຢູ່ ອ້າຍເຈົ້າ ມື້ເຈາະນ້ຳ ຂ້ອຍບໍ່ເຄີຍດຶງລາວ ແລ້ວຂ້ອຍເລີຍບໍ່ໄດ້ທັກທາຍ ເລີຍບໍ່ໄດ້ຖາມ. ອີຫຍັງ ກົບອັນນີ້ບໍ່ ອ້າຍເພິ່ນເອົາມານະ? ແມ່ນ. ບໍ່ນ້ອງແຕ້? ແມ່ນ. ນີ້ນະ ອຶ່ງນີ້ລາວວ່າຈະໄວ້ໃຫ້ຂ້ອຍ. ປໍ ອຶ່ງນ້ອຍແທ້ນີ້ ບໍ່ໄດ້ໂຕລະໂລ. ອຶ່ງນີ້ ຄຳວ່າສຳລັບຂ້ອຍນີ້ ຢາກກິນແຕ່ໂຕນ້ອຍແຫຼະ ໂຕໃຫຍ່ບໍ່ຢາກກິນ ມັນໄຂ່ມັນຫຼາຍໂພດ. ຂ້ອຍຢາກກິນໂຕໄຂ່ ມັນມັນໂພດ. ໄຂ່ມັນ ເອົ້າ ເອົາໃຫຍ່ມາຫ້ອຍຂອງຂ້ອຍບໍ່ນີ້ ຂອງເຈົ້າມັນແຂງແຮງເນາະ. ເປັນໄດ ນອນກະລ່າງເຮືອນຄືນແລກ ບໍ່ໄດ້ຝັນເລກເດັດບໍ່? ຝັນລະບອກໄດ໋. ບໍ່ໄດ້ນອນ. ເປັນຫຍັງ? ຝົນຕົກບໍ່? ເອົ້າ ມັນລົມ. ອ້າວ ມື້ນັ້ນມັນທັງລົມທັງຝົນເດ້. ຂ້ອຍກໍປຽກບໍ່ ເປັນໄຂ້ ມື້ນັ້ນນະເນາະ. ຕົກເດ້ມື້ນັ້ນນະ. ເພາະວ່າຫຼັງຈາກແຕ່ຂ້ອຍເມືອນະແມ່ນຝົນຕົກເລີຍບໍ່? ຄ່ຳເຕີບ ເນາະ. ໄດ້ຈັກໂຕໃຫ້? ມື້ນັ້ນມັນອັນນັ້ນ ສອງ ສີ່ ຫົກ ເຈັດໂຕ. ຄືບໍ່ເອົາຂີ້ດິນມາໃສ່ວະ? ເອົາຂີ້ດິນຊາຍໃສ່ເນາະ. ເພາະວ່າມັນຊິແຍະ ບໍ່ ແນວມັນ ແນວມັນໄດ້ ແນວມັນຕາຍ ຊາຍອັນນີ້ນະ. ຕາຍໄວແລ້ວບໍ່ໃສ່. ຄຸຍກັບອັນນ້ອງແຕເລີຍແລ້ວກັນ. ເປັນຫຍັງກໍຄືວ່າໄດ້ຍິນຂ່າວວ່າສົ່ງຂອງສົ່ງຂາດບໍ່? ໃຜສົ່ງຂາດ? ຊ່າງຫັ້ນແລ້ວ. ຂຶ້ນກິນນີ້ໄດ໋ ຍ່ວງຂຶ້ນເນາະ. ຄືວ່ານະ ຫຼັງໃຫຍ່ນີ້ ຄືວ່າລາວເຮັດແລ້ວຮຽບຮ້ອຍແລ້ວ ບີບຊິລິໂຄນໃສ່ ລໍຟັງເບິ່ງຝົນຕົກອີກ. ຝົນຕົກລະລາຍງານຂ້ອຍເດີ ຂ້ອຍຊິມາສ່ອງຫານີ້. ແມ່ນ ເພາະວ່າ ເຮົາບໍ່ໄດ້ມາແຕ້ມໄວ້ຕອນມັນນັ້ນເດ້ ບໍ່ວຽງ. ແມ່ນ ປົກກະຕິມັນຝົນຕົກແລ້ວເຮົາຕ້ອງຮູ້ວ່າ ແລ້ວເຮົາກໍແຕ້ມ ໃຊ່ ໃຊ່ ແບັດຂ້ອຍມັນບໍ່ຢາກອັນນັ້ນເດ້ນະ ປຶບໄປປຶບມາຢູ່. ຕົວໃດ ຕົວໃດຊິພໍເນັ້ນ. ເລີ່ມພໍຖິ້ມແລ້ວບໍ່? ເລີ່ມພໍຖິ້ມແລ້ວ. ມີແຕ່ວ່າຄັນຝົນຕົກບັດນີ້ ອ້າຍຊິມາເບິ່ງດ້ວຍຕົວເອງ ເພາະວ່າເຮົາຢາກຮູ້ວ່າຕົວໃດທີ່ມັນໜັກ ມັນຄ່ອຍເນາະ ຕົວໃດພໍເນັ້ນ. ຊິລິໂຄນຍັງຢູ່ບໍ່? ຍັງຫັ້ນແຫຼະ. ເຮົາຍັງຊື້ມາໄວ້ສອງອັນພຸ້ນ. ບໍ່ຍັງ ໄວ້ໃຫ້ ໃສ່ນີ້ເນາະ ນ້ອງບອຍນີ້ວ່າຂຶ້ນໄປຈັດການ. ໂອ້ ໃຫ້ນ້ອງບອຍເດ້ບາດ ເຮືອນຕົວເອງເນາະ. ແມ່ນ. ເມຍກໍບອກວ່າ ເຮີ້ຍ ຢູ່ນີ້ເດີ ຮູນີ້ ຮູນີ້ແຫຼະເນາະ. ກໍໄດ້ແມ່ນແລ້ວວ່າ ເວົ້າຫຍັງ. ແມ່ນໆ. ນີ້ໆ ຈອດບໍ່ຖືກກໍມອບໄຟຈອດ ໃຫ້ຮູດຽວເນາະ ບໍ່ໄດ້ເດ້. ນ້ອງບອຍກໍໄປບໍ່ ການອຶ່ງນຳລຸງ? ໄປຢູ່ນຳເພິ່ນ. ອໍ ຕັ້ງແຕ່ບໍ່ກ້າຢູ່ ຍັງຢູ່ກະລ່າງຢູ່ ຄຳຢູ່ເທິງຍັງວ່າລັອກຫ້ອງເນາະ. ມາຂ້ອຍຕັດກະແຈແລ້ວກໍກ້າວ. ນັ້ນໃດ ກະແຈເຫ່ຍບໍ່? ຈັກແລ້ວ ກະແຈຂ້ອຍຕັດໄດ້ເຊົ້ານີ້. ແຈເຫ່ຍບໍ່? ຫາຢູ່ ຕັດກະແຈທຳໄມ ຫົວລົງຄລິບວ່າ ອ້າວ ບໍ່ຕັດຊິເຂົ້າຈັ່ງໃດເນາະ. ກະແຈຢູ່ນຳໃຜ? ກະແຈນັ້ນໃດ ເອົ້າ ຖິ້ງອັນນັ້ນ. ແບບວ່າມື້ອື່ນບໍ່ນ້ອງແຕຂຶ້ນເຮືອນ? ໂດຍ. ເວົ້າເລື່ອງງົບປະມານການຊື້ອາຫານອີ່ຫຍັງ ບ່າວແອນໄດ້ແຈ້ງຢູ່ບໍ່ເນາະ? ກໍຍັງ. ແຕ່ເຈົ້າຕ້ອງໂທພົວພັນຕື່ມໄດ໋ ຈຶ່ງບອກໝູ່ມາ ມັນຈະຕ້ອງ ເພິ່ນມາ ຕ້ອງມີພາເຂົ້າມານ້ຳພ້ອມເນາະ. ແມ່ນ ມີພາເຂົ້າພານ້ຳນະ ມີ. ມັນຕ້ອງອັນນັ້ນໄດ໋ ມັນຈຶ່ງເປັນ ຄັນອັນນັ້ນແລ້ວເຮົາກໍແຕ່ງຂັນຫ້າຂຶ້ນເລີຍ ຄັນເຮົາບໍ່ມີເອຊັ້ນນະ. ບອກຜູ້ເຖົ້າຜູ້ແກ່ມາແລ້ວ ເຮົາບໍ່ມີງົບປະມານໂຕນີ້ ມັນກໍຈະບໍ່ຄືປານໃດ. ແມ່ນລະ ນ້ອງກໍຊິໄປເອົາປາ. ທີ່ສຳຄັນກະຊ່າງນຳເພິ່ນຜູ້ເຮັດເນາະ ມາ. ເອົາ ມື້ໃດເພິ່ນສະຊິມາ ມື້ນີ້ເພິ່ນບໍ່ມາບໍ່? ອື່ນພຸ້ນແຫຼະ ເພິ່ນຊິມາເຮັດເຮືອນ. ແລ້ວກໍທາງອັນເອື້ອຍນາງເດ້ ໄດ້ບອກລາວຢູ່ບໍ່? ນີ້ນະ ແມ່ນ. ເພິ່ນໄປໄທ ເພິ່ນໄປກິນດອງ. ເອື້ອຍນາງນີ້? ແມ່ນ. ນາງໝວຍເດ້. ອໍ ແມ່ນາງນີ້. ແມ່ນໆ. ເພິ່ນໄປໄທ. ໂອ້ ແລ້ວນັ້ນຕິ ບອກລູກລາວ ຂຶ້ນເຮືອນເດີ ມື້ອື່ນພໍໃຫ້ຮອດໃຫ້ເຖິງກະມັນຄື ບອກແລ້ວ ເພິ່ນມາແລ້ວ. ເພາະວ່າເພິ່ນບໍ່ໄດ້ຢູ່ເດ້ ເພິ່ນມາຊ່ອຍເງິນແລ້ວ. ອໍ ລາວໄປແລ້ວເນາະ ນັ້ນແຫຼະ ເອື້ອຍນ້ອງລາວເນາະ. ເອື້ອຍນ້ອງເດ້. ເພິ່ນໄປກັບລູກສາວ. ເພາະວ່າບາງເທື່ອບາງທີແບບ FC ບໍ່ເຂົ້າໃຈເດ້ ເຮົາກໍຊິໄດ້ແຈ້ງອອກໃຫ້ FC ຮູ້. ແບບຄື FC ເພິ່ນເວົ້າເລື່ອງ ຂ້ອຍໄປຖາມເລື່ອງໄຟເລື່ອງຫຍັງມື້ນັ້ນນະ ຊິໄປຖາມທຳໄມ ວ່າບາງຄົນເພິ່ນບໍ່ເຂົ້າໃຈເດ້. ມັນໄຟນີ້ມັນເປັນຂອງລັດຂອງຫຼວງວ່າ ບໍ່ຕ້ອງໄປຖາມຫຍັງອີນາງວ່າ. ແມ່ນຢູ່ຂອງລັດຂອງຫຼວງ ບັດລັກໄຟເດ້ລາວຊື້ບາດນີ້. ບໍ່ແມ່ນຂອງລັດເດ້ລັກໄຟວ່າ ເຮົາຊິເຂົ້າ ເຮົາຕ້ອງຖາມລາວ ຜູ້ລາວເຂົ້າກ່ອນ. ໂອ້ ບ່າວບອດນີ້ປວດແຂນແລ້ວ ບ່າວບອດນີ້. ເຮົາເຫັນໄມ້ຄາຕັ້ງກ້ອງເພິ່ນຢູ່. ລືມໄວ້ແລ້ວ ມາເພິ່ນບໍ່ຖິ້ມມ້າງຫຼິ້ນ. ໂອ້ຍ ຊ່າງ ໃຜວ່າມ້າງຫຼິ້ນ ແປງໃຫ້. ລາວແປງໃຫ້ ລາວບໍ່ໄດ້ ໃຊ້ບໍ່ໄດ້ ເນາະ. ລາວບໍ່ໄດ້ຮຽນ. ບໍ່ໄດ້ຮຽນ. ໃນມືຈັບເອົາບາດ. ຫຼານມາ ປວດແຂນເດ້ເນາະ. ຫຼານມາ ຫຼານວ່າຈະເຂົ້າຊື່ດອກ. ຄືວ່າຊິໄປຫາໝໍບໍ່ເຈົ້າ? ແລ້ວຂຶ້ນເຮືອນ. ຮະ? ແລ້ວຂຶ້ນເຮືອນແລ້ວ. ຂຶ້ນເຮືອນແລ້ວບໍ່? ອໍ ໄປຫາຢູ່ໃສ? ຢູ່ສະຫວັນບໍ່ ຄືຢູ່ເຊໂນເຮົານີ້? ຢູ່ສະຫວັນ. ຕ້ອງລົງໄປສະຫວັນ. ອັນນີ້ກໍບໍ່ຮູ້ວ່າມື້ໃດ ບ່າວແອນກໍຍັງບໍ່ໄດ້ບອກ. ບ່າວແອນຊິພາໄປ ຄືວ່ານີ້ນະ. ເອົາ ຄືວ່າຕ້ອງຖ້າບ່າວແອນບອກຊະ. ເອົາ ເພາະວ່າທາງຜູ້ໃຫຍ່ຝາກມາທາງເພິ່ນນີ້ກໍບໍ່ຮູ້ ເພິ່ນພາໄປມື້ໃດ. ອໍ ແມ່ນນັ້ນກໍຫາບ່າວບອດນີ້ແຫຼະເນາະ ບ່າວບອດເນາະ. ໂອ້ຍ ອອກໄປນ້ອງແຕ. ອໍ ເຈົ້າບໍ່ໄດ້ອ່ານຄອມເມັນບໍ່ນ້ອງແຕ ເຈົ້ານະ? ບໍ່ ອັນນີ້ໃຫ້ເຫງົາ ເພາະວ່າອັນເຮົາກໍຊິໄດ້ຮູ້ໄດ້ຖາມເດ້ ເພາະວ່າຖ້າວ່າທາງບ່າວແອນເພິ່ນວ່າເພິ່ນມີງົບໃຫ້ພາໄປຫາໝໍ ຄືວ່າລາວຝາກເງິນໄປໃຫ້ເຈົ້າແລ້ວບໍ່ແມ່ນບໍ່? ຕອນນະຕ່າງຫາກບໍ່? ຂ້ອຍຊິໃຊ້ລົດເມືອເນາະ. 1,000 ນະບໍ່? ເຈົ້າແລ້ວວ່າຝາກເງິນໄປໃຫ້ນ້ອງແຕໄປຫາໝໍວ່າ ລາວເວົ້ານຳຂ້ອຍມື້ນະ. ໄປຢູ່ພຸ້ນ ໄປໃຫ້ ໄປວາງຢາໃຫ້ເພິ່ນ ວາງຢາໃຫ້ກິນ ແບບມັນປວດຊີ້ນະ. ແກ້ປວດຊື່ໆ. ໂດຍ ອໍ ແຕ່ວ່າຕອນນີ້ນະ ເພິ່ນມີງົບຊິພາເຈົ້າໄປຫາໝໍ ໄປເຊັກເບິ່ງ. ອໍ ບໍ່ ແຕ່ວ່ານຳອ້າຍກໍມີງົບຄືກັນ ວ່າຊິອັນໃຫ້ໄປຫາໝໍ ຫາກແຕ່ວ່າຖ້າວ່າ ທາງນຳບໍ່ແອນມີງົບມີຫຍັງກໍມີແຕ່ວ່າໃຫ້ ແລ້ວແຕ່ຊຸມເຈົ້າຊິຄຸຍກັນເນາະ ເຈົ້າຊິເອົາໄວ້ຊື້ ຄືຊື້ຢາກໍແລ້ວແຕ່ເຈົ້າຫັ້ນນະ ເຮົາກໍບໍ່ໄດ້ອັນນັ້ນດອກ ວ່າເລື່ອງອັນໂຕນີ້ກໍໄປຫາໝໍຫາຫຍັງກໍແລ້ວແຕ່ຄວາມສະດວກຂອງເຈົ້າແຫຼະ ແລ້ວເຮືອນ ຫຼືວ່າພວກແນວມື້ອື່ນກໍຂຶ້ນເຮືອນແຫຼະເນາະ ໜ້າຈະເປັນມື້ຮື ຄຳວ່າເຈົ້າຊິໄປກໍໄດ້ ແລ້ວຂຶ້ນເຮືອນບໍ່ແອນ ຊິແພງເຕີບບໍ່ຈັກຫາໝໍນີ້ ບໍ່ ປົກກະຕິຊຸມເຈົ້າຢູ່ຫັ້ນນະ ເສຍມື້ໜຶ່ງນີ້ເທົ່າໃດ? ບາງທີກໍລ້ານປາຍ ຕ່ຳສຸດແມ່ນ 500,000 ນະ ຢູ່ໃນໂຮງໝໍ. ສາວນ້ອງ ຫຼາຍໝົດ. ທາງວຽງຊິເມືອແລ້ວບໍ່ດຽວນີ້? ອ່ະ ແປ້ງນົວຈຳປາ. ເອົ້າ ຊ່າງວຽງຊິເມືອກັບເບົາດີບໍ່? ໂດຍ ຈັກໜ້ອຍຊິເມືອ. ຊ່າງບອດເດ້ ໄປຊິເນາະ. ຊ່າງບອດຍັງບໍ່ແລ້ວງານໃດ ເພິ່ນຍັງຊິໃສ່ກະແຈລູກລັດຍັງບໍ່ແລ້ວ. ແມ່ນໆ ຍັງສອງບານ. ເພິ່ນຍັງ ອໍ ເຮັດວຽກບໍ່ແລ້ວ ເມືອບໍ່ໄດ້ເດ້ເພິ່ນ. ໂອ້ ເມືອບໍ່ໄດ້ເນາະ ຍັງວຽກບໍ່ແລ້ວເນາະ. ເພິ່ນແລ້ວແລ້ວໄດ໋. ແລ້ວກໍເມືອແລ້ວເນາະ. ເພາະວ່າຄັນຊິຂຶ້ນທ່າຈະໃສ່ອັນນັ້ນບັດບໍ່ມີຂາຕັ້ງກ້ອງ. ໂອ້ ມື້ເຊົ້ານີ້ເອົາຂອງໃຜຕັ້ງ? ຄືເຫັນຕັ້ງຢູ່ເຊົ້າ. ເຊົ້ານີ້ເອົາຂອງເບົາລີ. ໄປຊື້ເດີ ຮ້ານຊ່ອດອກໄມ້ຫັ້ນເດີ. ເຂົ້າໄປຫາຊື້ແລ້ວ ມື້ນັ້ນເຂົາເບິດ ເຂົາວ່ານະ ແລ້ວຈະສັ່ງມາໃໝ່ກ່ອນ. ມີໃສ່ລົດໃຫຍ່ ເອົາໂຕໃຫຍ່ໆໂລດ ເປັນຫຍັງ ມັນຈັ່ງລົມພັດກໍບໍ່ລົມ. ແລ້ວເທື່ອຂ້ອຍໃສ່ລົດນ້ອຍໄປກໍມີເນາະ ຄັນມີແນວແກ່. ເອົ້າ ໃສ່ລົດນ້ອຍກໍໃສ່ອັນນັ້ນທາງໜ້າມັນຫັ້ນເດ້ ໃສ່ໄດ້ຢູ່ ແຕ່ເກົ່າຂ້ອຍກໍໃສ່ໂຕນັ້ນ. ໂອ້ ໂຕສີຂາວນະບໍ່? ແມ່ນ. ມີແນວແກ່ ແຕ່ເກົ່າມີເສື້ອຜອກເສື້ອພາງໄດ້ແນວຊິເປີດພາຍຂາກຳຕົງ. ມັນແຂງແຮງເດ້ໂຕນັ້ນ. ຜ້າປຽກບໍ່ ຄືແນວໃດ? ມັນຊຸ່ມ. ອໍ ຝົນຕົກ ຝົນສາດໃສ່ມື້ນັ້ນບໍ່? ວ່າຊິແດດ ມື້ນີ້ກໍແດດ. ມາຍັງເຄື່ອງນີ້ ແບບວ່າເຄື່ອງເພິ່ນຊື້ມາໃຫ້ມື້ຂຶ້ນເຮືອນໄດ້ບໍ່? ແຕ່ວ່າມັນ ເຮົາມາແລ້ວ ມັນຈຳເປັນເອົາມາຕົ້ມກ່ອນ ໃສ່ກ່ອນເນາະ ໃສ່ນອນກ່ອນ. ນອນກ່ອນ. ຝົນກໍຝົນແທ້ໆ ມື້ວານນີ້ ເບິດ. ໂອ້ຍ ຊ່ຳນີ້ຍັງບໍ່ໄດ້ອັນນັ້ນເນາະ. ຝົນບໍ່ເບິ່ງໜ້າເບິ່ງຫຼັງ. ຊ່ຳນີ້ຍັງບໍ່ໄດ້ອັນນັ້ນເດ້ ຝົນມື້ວານນີ້ນະ. 3 ໂມງ ຄັນເປັນຍາມນັ້ນນັ້ນ ຄັນນ້ຳອອກແກ່ງ ຄັນເປັນຍາມຝົນນະ. ຖຽງຂ້ອຍຢູ່ນາກໍຊ່ຳຢູ່ຮົ່ມໄມ້ຄືກັນຫັ້ນແຫຼະ. ໂອ້ຍ ບ່ອນຢູ່. ໂອ້ ແລ້ວມັນຝົນໃໝ່ເນາະ ມັນແຮງເນາະ. ຢ້ານພໍ່ຈ້ອຍນີ້ຕຽມໂຕແລ້ວຈັກໜ່ອຍ ຮຽກວ່າ ອັນລູກໂທບອກໂລດ ປະລົດໄຖໂລດ ເມືອຂຶ້ນເຮືອນລູກກ່ອນ ວ່າໄດ້. ເພິ່ນຊິຂຶ້ນມາມື້ນີ້ບໍ່? ເພິ່ນຍັງຫວ່ານກ້າຢູ່. ຫວ່ານກ້າວະ. ອ້າວ ເລີ່ມລະຫວ່ານລະບໍ່ ດຽວນີ້ມັນກໍກ່ຽວ ຫວ່ານໃດ ຫວ່ານຂ້ອຍກັບພວກເຂົາຫວ່ານລຸ້ນກ່ອນນັ້ນ ນັ້ນ ຕັ້ງໜໍ່ພຸ້ນລະບໍ່? ເລີ່ມຕັ້ງໜໍ່ແລ້ວ ສອງເທື່ອນີ້ແຫຼະຝົນເນາະ. ໂອ້ ມັນກໍຕິດກ່ຽວເຂົ້າຕາກຝົນແລ້ວເນາະ. ເດືອນ 7 ເດືອນ 8 ນີ້ຊິກ່ຽວບໍ່ໄດ້ນີ້ ກະດະກະດໍແທ້. ຂ້ອຍວ່າແລ້ວວຽກນີ້ ຂ້ອຍກໍຊິວ່າຊິເຮັດໄດ້ນີ້. ອໍ ຫວ່ານປະໄວ້ເດ້. ໂອ້ ຊິຫວ່ານໃສ່ໄຮ່ນາເລີຍເຈົ້ານະ? ແມ່ນ. ເຈົ້າຊິຫວ່ານຖ້ຽວດຽວເລີຍ. ແລ້ວເລີຍ. ເອົາ ນ້ຳມັນແພງເນາະ ນ້ຳມັນແພງເດ້ຊະ ເຮົາຊິລຳໝົດບໍ່ໄຫວ. ແມ່ນ. ມັນໄດ້ໄຖຫຼາຍເທື່ອ. ຈັກແລ້ວດູແບບໄຖໂຄງໂຄງເຄກແລ້ວ ດູແບບຢຽບເອົາໂລດບໍ່? ຫວ່ານໄປເລີຍ ຫວ່ານປະໄວ້ ພໍໄດ້ສ່ຳໃດກໍເອົາ. ໜຶ່ງມາກໍຄົນເຮົາມັນບໍ່ຫຼາຍເດ້ ອອກໄປຖ່າຍແຕ່ຄລິບ ເມຍຮ້າຍຫົວເດ້ ບໍ່ໄດ້ລຳນາຊ່ອຍເນາະ ບອດ. ຈັກໜ້ອຍເມຍໄລ່ໜີອີກແລ້ວເນາະ ຍ້ອນ ເອົາແລ້ວ. ເອົາເບິດເງິນໄລ່ລົງນອນລະ ຮູ້ຫຼືບໍ່ສາວແດດ? ຮະ? ເປັນຈັ່ງໃດຄືໄລ່ລົງນອນບັດ? ໃຜ? ເຈົ້ານະ. ເອົາລິຢອກຂ້ອຍຊື່. ເອີ ອ້າຍນ້ອງກັນຊື່. ຄັນແມ່ນວ່າລົງໄປນອນວັດນີ້ກໍບວດຢ່າງດຽວແຫຼະເນາະ. ນີ້ດຳລົງ ດຳລົງນີ້ ບໍ່ເຫັນ. ເປັນຫຍັງອັນນັ້ນ? ເນັ້ນຫົວແມ່ນຫຍັງນະ? ຢ້ານມັນປວດຫົວ. ມື້ໃດເຮັດເຮືອນປະຕູແກ້ວນະ? ຟັງຟ້າຟັງຝົນນີ້ແຫຼະ. ຄັນຝົນ ຄັນມັນແດດແມ່ນມື້ອື່ນບໍ່? ແມ່ນ. ເອີ ເພາະວ່າເຮົາຊິຂຸດຂຸມເທເດ້ ເບົາວຽງໄຊເທ. ມື້ອື່ນຕ້ອງກິນຕົ້ມໝີ່ນຳກັນເດີມື້ອື່ນ. ຊັ້ນລະມັນເທບໍ່ໄດ້. ຟັງເບິ່ງພະຍາກອນອາກາດກ່ອນ. ແຕ່ພະຍາກອນອາກາດຄຶ້ມຄືເມື່ອວານນີ້ຢາກຖອຍເດ້. ມື້ນີ້ເຫັນມັນແດດເດ້ຈັ່ງມານີ້. ແຕ່ວານນີ້ຕີງອອກຈາກເຮືອນບໍ່ໄດ້ເລີຍ. ເຈົ້າກໍບໍ່ໄດ້ມາບໍ່ວານ? ວ່າຊິມາໃສ່ລັອກອັນກ່ອນບານປະຕູແລ້ວ ວານນີ້ໃຫ້ມັນແລ້ວ. ອໍ ມາແຕ່ເຂົາ ບ່າວແສນ ເຂົາ ບ່າວແອນ ບ່າວຈິດເນາະ ບ່າວຊາດີ ບອກນ້ອງແຕ່ ບ່າວຄຳກໍມາບໍ່? ບ່າວຄຳມາເມື່ອວານ. ຂ້ອຍເຫັນຄລິບນຳເພິ່ນຢູ່ ບ່າວຈິດກໍຈັກໜ້ອຍ ຄືວ່າເປັນຫຍັງເຈົ້າ ຄືວ່າມີການປ່ຽນແປງໃນຄລິບເພິ່ນ ນ້ອງແຕມີການປ່ຽນແປງຫວາ ປ່ຽນແປງຫຍັງ? ອີຫຍັງ? ຮະ? ອີຫຍັງ? ຂ້ອຍເຫັນແຕ່ຄລິບຜ່ານໆ ຂ້ອຍບໍ່ໄດ້ເບິ່ງ ຢ້ານວ່າມາແຈ້ງຊຸມເຈົ້າ ບໍ່ໄດ້ມີຫຍັງບໍ່? ຮະ? ສະແດງວ່າເຮົາເບິ່ງຄລິບບໍ່ເບິດເນາະ. ປ່ຽນມື້ເຮັດຊື່ ໆ. ປ່ຽນມື້ເຮັດຫຍັງ? ຫ້ອງນ້ຳນີ້ບໍ່? ໂຢ ວ່າມີການປ່ຽນແປງ. ເປັນຫຍັງປ່ຽນແປງ? ມາຫຍັງນະ ຂ້ອຍເບິ່ງຄລິບບໍ່ເບິດ ຂ້ອຍເຈາະນຳຄະນາຂ້ອຍຜູ້ວານ. ແປງເກົ່າແທ້ບໍ່ຕິ ຄືປ່ຽນແລ້ວ. ຫ້ອງນ້ຳນີ້ມື້ໃດເພິ່ນຊິເຮັດບັດນີ້ນ້ອງແຕ? ເພິ່ນກໍພັງເບິ່ງຝົນຄືກັນ. ຢ້ານວ່າເພິ່ນມາຂຸດມາຫຍັງ ພວກມັນອ່ອນ. ຢາກແລ້ວໄວກໍມີແຕ່ໃຫ້ອັນນ້ອງບອຍນີ້ແຫຼະຂຸດຊ່ອຍເພິ່ນ ບັດເພິ່ນມາເດີນ້ອງບອຍເດີ. ຂຸດຊ່ອຍເພິ່ນ ຫ້ອງຕົວເອງເດ້ຊະ ແນວໃດກໍນັ້ນ ເຮົາຊ່ອຍຈັບຊ່ອຍບາຍ ເຮົາກໍບໍ່ມີແນວເຮັດຢູ່ແລ້ວ ແຕ່ກໍແປງໄປນຳ ຕົວໃດມັນນັ້ນນະ. ແຕ່ວ່າບ່າວແອນນີ້ລາວຍັງບໍ່ໄດ້ວ່າຊິຫ້ອງຄົວຫ້ອງຫຍັງ ລາວວ່າຍັງບໍ່ໄດ້ວ່າຊິເຮັດແນວໃດບໍ່? ຂຶ້ນເຮືອນແລ້ວ. ຂຶ້ນເຮືອນແລ້ວແມ່ນດຳເນີນການເລີຍ. ໄດ້ຍິນແຕ່ເພິ່ນເວົ້າວ່າຂຶ້ນເຮືອນແລ້ວ. ຢ້ານວ່າລາວແຈ້ງກ່ອນຫັ້ນນະ. ໄປເລື້ອຍໆ ພີ່ນ້ອງ FC ເນາະ ມີແຕ່ວ່າເບິ່ງໄປເລື້ອຍໆ ຟັງໄປເລື້ອຍໆ ເພາະວ່າການເຮັດວຽກເຮັດງານກະ ທຸກຄົນກະຕ້ອງໄປຕາມຂັ້ນຕອນ ຫຼືວ່າງານທີ່ຜູ້ຫຼັກຜູ້ໃຫຍ່ເພິ່ນວາງໄວ້ຫັ້ນແຫຼະພີ່ນ້ອງ. ມີແຕ່ວ່າອັນນັ້ນ ເຮົາກະເຮັດໄປ. ໃຫ້ພໍ່ເຈົ້າເອົາອຶ່ງມາຫຼາຍໆເດີ ມາເຜື່ອຂ້ອຍເດີ. ໂທຫາລາວຈັກໜ່ອຍ ເພາະວ່າມື້ນັ້ນລາວໂທໃຫ້ຂຶ້ນໄປເອົາລົດ ບໍ່ໄດ້ໄປບໍ? ຄົນຕົກຮອບກ່ອນນະບໍ? ອັນໂຕເຈົ້າວ່າເຫັນໃນອັນ ຈານປອນຖ່າຍລົງນະເນາະ. ແມ່ນໆໆ ຄືເພິ່ນວ່າໄດ້ອຶ່ງຫຼາຍເຕີບໄດ໋ເພິ່ນວ່າ ກໍບໍ່ໄດ້ໄປເອົາ. ເມຍຂ້ອຍບອກໃຫ້ຫາຊື້ອຶ່ງມາຕົ້ມຢູ່ ເອົາມາພຽງກົບລາວວ່າ. ບ້ານຂ້ອຍນະມັນມີຢູ່ໄດ໋ ບ້ານຂ້ອຍພໍໄດ້ຊື້ຢູ່ ເຂົາຂາຍຫຼາຍຢູ່ເຊົ້າ. ສຽງລົດພອດລຸງກັນມາແລ້ວ. ເພິ່ນມາດຸດດິນນີ້ບໍ່? ໂອ້ຍ ເວົ້າລົດພອດບໍ່ ຂ້ອຍຄິດວ່າລົດແກ່ດິນອັນນັ້ນນະ. ຄັນລົດພອດມັນກໍໄປໄດ້ທົ່ວທີບເດ້ເນາະ. ມັນວິດຢູ່ບໍ່ ລົດຈັກລົດຫຍັງ? ມີເດີເນາະ. ວິດຢູ່. ຄັນຊ່ຳລັກຮົ້ວນີ້ມັນຫຼີກບໍ່ວິດ ມັນດຸດໄປກໍໄດ້ເນາະ. ໄດ້ຫຍັງກິນເຂົ້າທ່ຽງມື້ນີ້ນ້ອງເຕ? ໄປກິນກົບນີ້ແຫຼະເນາະ. ກິນກົບນີ້. ຄາບເຊົ້າກໍກົບ ຄາບທ່ຽງກໍກົບ. ປີ້ງບໍ່ມື້ເຊົ້ານີ້ກະ? ເຮັດໃດຈັ່ງກິນເປັນ ປີ້ງກົບຍາມນີ້. ຊິປີ້ງປົ່ນ. ບໍ່ ຄັນເຮົາມີໃບກະເພົານີ້ ເຮົາຜັດກະເພົາໄດ້ຄັກກົບເນາະ. ນັ້ນແຫຼະ ຜັດກະເພົາມັນຫອມເດ້. ເອົາ ຄລິບນີ້ກໍໄດ້ຍືດຍາວພໍສົມຄວນແລ້ວ ບ່າວວຽງເດ້. ໂອເຄ ໂອເຄ. ມາຖ່າຍຄລິບພີ່ນ້ອງ ໃຫ້ບ່າວວຽງເພິ່ນສຳພາດ ເຮົາບໍ່ຈັກແນວສຳພາດນ້ອງເພິ່ນພີ່ນ້ອງ. ຈັກຊິສຳພາດສຽງນ້ອງເພິ່ນກໍໄດ້ ເພາະວ່າເລື່ອງເຂົ້າໂຮງໝໍ ໂຮງໝໍ ເພິ່ນວ່າ ຕັ້ງແຕ່ເພິ່ນວ່າ ບໍ່ຮອດແລ້ວພາໄປ ເຮົາພາໄປບໍ່ໄດ້ດອກ ເຮົາອັນບໍ່ມີງົບເນາະ ເພາະວ່າບໍ່ມີງົບກໍຕ້ອງໃຫ້ຜູ້ມີຜູ້ໃຫຍ່ເພິ່ນໃຫ້ເປັນສະພານບຸນຫັ້ນແຫຼະພີ່ນ້ອງເອີຍ. ຕັ້ງແຕ່ເພິ່ນກໍວ່າເຮົາຖາມເລື່ອງບລັອກເຟສບລັອກຫຍັງ ວ່າຕັ້ງແຕ່ນະບລັອກເຮົາບໍ່ ເຮົາກໍຖາມເບິດເນາະພີ່ນ້ອງ. ເພິ່ນວ່າບໍ່ໄດ້ບລັອກ ມັນເດ້ງອອກເອງລາວວ່າ. ເຮົາກໍບໍ່ໄດ້ໂທດນ້ອງເພິ່ນພີ່ນ້ອງເອີຍ ຈັກຊິວ່າແນວໃດແຫຼະເນາະ. ເລື່ອງເຮືອນເລື່ອງຊານນີ້ກະ ເຮົາກໍມາແກ້ໄຂມຸງໝົດແລ້ວເນາະ. ທາງວຽງເພິ່ນກໍກະກຽມຕຽມຊິອັນເຮັດເຮືອນແມ່ຕູ້ແກ້ວໄດ້ບາດນີ້ພີ່ນ້ອງເອີຍ. ໂອ້ ເນາະ. ນະ ພີ່ນ້ອງ ຄລິບນີ້ກໍຈົບສ່ຳນີ້ແຫຼະພີ່ນ້ອງເອີຍ. ດຽວ ນັ້ນກ່ອນ ລົງຄລິບໃຫ້ FC ເບິ່ງກ່ອນ.